ຖືກສີ່ຫ້າໂຕນັ້ນເລີຍ. ເພາະອອກມານີ້ເກືອບບໍ່ເຫຼືອມື. ໂອເຄ ໄດ້ບໍ່ຫຼາຍເນາະທຸກຄົນ ໄດ້ 20 ປາຍໂຕ. ດີເດີ ອ້າຍເອື້ອຍ ແລະ ນ້ອງນຸ່ງທຸກຄົນເນາະ ສະບາຍດີ. ມື້ນີ້ເຮົາກໍມາຢາມຫຼານນຳລຸງເນາະ ຄືຕອນນີ້ກໍຊິຮອດທຸກຄົນ. ເຮົາກໍມາຢາມບ່ອນເກົ່າຕາມເຄີຍນີ້ແຫຼະເນາະ ສາຍນ້ຳຫ້ວຍກອກໄຫຼລົງມາສູ່ນ້ຳໂຂງ. ຕອນນີ້ຫຼານທຳອິດເນາະ. ມາທຸກຄົນ ຫຼັງທຳອິດເນາະ ຫຼັງທຳອິດເຮົາກໍຢາມ ຄອຍໆມາ ປາຖືກສີ່ຫ້າໂຕນັ້ນເລີຍ. ເພາະອອກມານີ້ເກືອບບໍ່ເຫຼືອມື. ໂອເຄ. ໄດ້ປາ ໄດ້ປາແປດໂຕທຸກຄົນ. ຂີ້ແກບເຫຼືອບໍ່ໄດ້ຫຼາຍ ຂີ້ແກບໃສ່ເຫຼືອບໍ່ໄດ້ຫຼາຍ. ປາມາກວນໝົດ ອອກໝົດປາ. ມາ ພໍແລ້ວ. ຫຼັງທີສອງເນາະທຸກຄົນ ມັນຊິໄດ້ຫຼືບໍ່ໄດ້ເນາະ. ຫຼັງທີສອງ ຫຼັງທີສອງກໍໄດ້ປະມານຊ່ຳດຽວ 11 ໂຕ ຫຼັງທີສອງ. ໂອ້ຍ ກະປູໄປ ໄປຊະ. 11 ໂຕ ໂຕນີ້ເນາະ. ຢາມລ້ານເມື່ອກີ້ນັ້ນເນາະ ສຽງເປັນ ໄດ້ບໍ່ຫຼາຍເນາະທຸກຄົນ ໄດ້ 20 ປາຍໂຕ ແຕ່ໂຕມັນກໍໃຫຍ່ເຕີບນະ. ສ່ຳເຮົາຢາມໃນມື້ນີ້ກະ ນີ້ກໍຄືຫ້ວຍກອກ ລຸງລາວກຳລັງໃສ່ມອງເນາະ. ເຮົາກໍຊິລົງໄປອາບນ້ຳຢູ່ຫ້ວຍນີ້ກ່ອນ. ໜາວເດ້ອວ່າ. າະ ລຸງລາວໃສ່ເດ້ ສາຍມອງປາຊິວເນາະທຸກຄົນ ລຸງລາວກຳລັງໃສ່ຢູ່ເນາະ ໄວ້ກອງນີ້.